ມີແຕ່ກະເລັນເຂົ້າ ກະເລັນເຂົ້າແລ້ວ. ສາມໂຕ ໂຕໜຶ່ງໂຕນ້ອຍ ສອງໂຕໂຕໃຫຍ່. ກິນປະບ່າວພາງພີ່ນ້ອງເອີຍ ບ່າວພາງເພິ່ນກັບເພແລ້ວ. ແຕ້ມຫາ ມື້ທີສອງ ມື້ທີສາມ ຍາກເດ້ດຽວນີ້ເດ້ພີ່ນ້ອງເອີຍ ມີຫຍັງກໍ ເຮົາເປັນ ກະຮອກພີ່ນ້ອງ ປີ້ງຫາເນາະ. ຄັນມີອາຫານດຽວນີ້ຕ້ອງແບ່ງໄດ້ຫານສອງໄດ້ດຽວນີ້. ແຕ່ກ່ອນນີ້ບໍ່ໄດ້ຫານໃຜ ດຽວນີ້ຫານໄດ້ດຽວນີ້. ຢ່າຄິດ. ເປັນຕາຊິເມື່ອຍເນາະ ຄວາຍມັນລອຍນີ້. ໄລຍະບໍ່ໄດ້ໄກເດ້ ປະມານ 200-300 ແມັດພຸ້ນນະ ຕັ້ງແຕ່ເໜືອລ່ອງລົງໄປໃຕ້ພຸ້ນ ຍ່າງໄປ ລອຍໄປຫາໝູ່ ໝູ່ໄປເປັນຝູງໄປກ່ອນແລ້ວປະມານ 10 ປາຍໂຕ. ຜ່ານໄປ 2 ຊົ່ວໂມງແລ້ວມີໂຕໜຶ່ງອີກນຳຫາໝູ່ ມັນຂຶ້ນບໍ່ໄດ້ເພາະມັນເປັນ ນີ້ ເປັນແບບນີ້ ເປັນເຫວເລິກລົງ ເລິກລົງໄປ ລອຍພຸ້ນເດ້ ພຸ້ນ ຕັ້ງແຕ່ເໜືອແຕ່ພຸ້ນແຫຼະ ພຸ້ນ ໄປຮອດໃຕ້ພຸ້ນ. ຕອນນີ້ປັ່ນເຂົ້າທ່ຽງຮຽບຮ້ອຍແລ້ວ. ໂອ້ 2 ໂມງເຄິ່ງແລ້ວ ໄວອີ່ຫຼີເວລານີ້. ບ່າວເດືອນເພິ່ນຜ່ານໄປກ່ອນແລ້ວ ຍ່າງໄປກ່ອນແລ້ວ ບອກເພິ່ນໄປດັກຢູ່ກົກໝາກມ່ວງ ເຫັນຮອຍໝູຮອຍຟານມື້ເຊົ້ານີ້ ໝຸ່ນອຸຍປຸຍອີ່ຫຼີພີ່ນ້ອງເອີຍ. ຄັນມານເຮົາກະມັນເຂົ້າມາ ຄັນບໍ່ມານແລ້ວກະແລ້ວ. ຢ້ານທີ່ພວກຂຶ້ນມາເມື່ອກີ້ນີ້ນັ້ນ ພວກສອງຜົວເມຍນະ ເຂົາເຈົ້າຈອດເຮືອໄວ້ນີ້ ເຂົາເຈົ້າໄປຫາແລ່ນ ຢ້ານແຕ່ມາເຂົາເຈົ້າໄລ່ຖິ້ມຫັ້ນແຫຼະ. ເອົ້າ ກ່ອນອື່ນກະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນຍາມແລງ. ດຽວປອກໝາກມ່ວງແລ້ວກະກິນໝາກມ່ວງແລ້ວຊິຂຶ້ນໄປຄືກັນ. ຍັງມີເວລາຢູ່ມື້ນີ້ກັບມື້ອື່ນເຊົ້າ ລອງລຸ້ນວ່າຊິໝານຫຼືບໍ່ໝານ. ຄືຄ່ອຍເລາະ ຈົນມືດຄ່ຳພຸ້ນແຫຼະ ຈຶ່ງຊິລົງໄປ. ຫາວ່ານີ້ພັດບໍ່ພໍໝາກໄມ້ ພັດພໍຫຼາຍຕົ້ນ ບໍ່ຮູ້ຊິດັກໃສ ແຕ່ກະແບ່ງໃຫ້ບ່າວເດືອນດັກບ່ອນສັດໃຫຍ່ກິນ. ໂອ້ ນ້ຳໃສຄັກອີ່ຫຼີ ມີແຕ່ລູກຮວກກັບກະປູ. ລົງໄປເບິ່ງທາງໃຕ້ ມີໝາກມ່ວງຄືກັນຫຼືບໍ່? ຄັນມີຊິແຍກກັນຢູ່. ໂອ້ ເປັນມົງໄຂ່ ມົງໄຂ່ຫວຽດນາມແລ້ວ ເບິດແລ້ວ. ປີນີ້ບໍ່ມີໝາກມົງໄຂ່. ບໍ່ມີໝາກຊ້ຳ. ຄັນເຮົາຢູ່ຫ່າງກັນໜ້າຊິໄດ້ສິດ ແບບບ່າວເດືອນມີສິດຍິງສັດໃຫຍ່ຢູ່. ພຸ້ນ ດົກຢູ່ພຸ້ນ ແຕ່ບໍ່ເຫັນຫຼົ່ນ. ມີແນວກິນຢູ່ ມີແນວເຈາະກິນຢູ່. ໂອ້ ຫອຍໝູ. ເຮົາກິນຢູ່ ແຕ່ຫຼົ່ນບໍ່ຫຼາຍ ບໍ່ທັນສຸກ ໜ້າຈະບໍ່ທັນສຸກ. ຢູ່ເທິງນະດຸກດຸກ ຄືຊິຜ່ານແລ້ວກົກນີ້ ເຂົ້າກໍບໍ່ຫຼາຍ. ແມ່ນໆ ຄືເຈົ້າແມ່ນ. ນີ້ ຍັງດົກຢູ່ ບໍ່ທັນສຸກຈັກດີເລີຍ. ລອງດັກຢູ່ກົກນີ້ເບິ່ງ ເຫັນມັນກິນຫຼາຍເດ ມັນກິນໝາກເບັນໃນລົດເດ ສະຢູ່. ສ່ວນບ່າວເດືອນພຸ້ນ ຢູ່ຫ່າງກັນປະມານ 200-300 ແມັດ ມີສອງກົກສາມກົກ ຕິດໆກັບບ່າວເດືອນນະ. ຢູ່ຫັ້ນມີຫອຍສັດໃຫຍ່ນຳ ອະນາໄມບ່ອນນີ້. ມີແຕ່ກະເລັນເຂົ້າ ກະເລັນເຂົ້າແລ້ວ. ກະເລັນບໍ່ຈັກກິນນີ້ນະ. ຍິນສຽງບ່າວເດືອນຍິງພຸ້ນ ຢູ່ເທິງພູພຸ້ນນະ ແຖວຈາຍພູພຸ້ນແຫຼະ. ບໍ່ຮູ້ລາວຫຼືໃຜຍິງ ແຕ່ບ່ອນເຂົາບອກໃຫ້ລາວດັກແມ່ນຢູ່ຫ້ວຍນີ້. ຈັກໜ້ອຍຈະຂຶ້ນໄປເບິ່ງ ຄັນລາວບໍ່ດັກ ຂ້ອຍຊິດັກຍິງຄອກຫັ້ນ. ຢູ່ນີ້ເຫັນກະເລັນເຂົ້າ. ຖອຍອອກກ່ອນຈາກກົກນີ້ນະ. ຍິງກໍຮອກ 4 ບາດ 2 ບາດນະບໍ່ຖືກ 2 ບາດນີ້ ຖືກໄມ້ຕົວນີ້ໂລດ ໄມ້ທາງໜ້ານີ້ໂລດ. ກາດຫອມຢູ່ຂ້າງນີ້ ຍິງບໍ່ຄັກນະ ຢູ່ທີ່ພູມມັນ. ແລ້ວກໍຍິງ ລອງຍິງກະເລັນສອງໂຕກໍບໍ່ຖືກ ຕອບປືນຫາກະໄດ້ຢູ່ນີ້ ເພາະວ່າບໍ່ໄດ້ໃສ່ອັນ ບໍ່ຮຽງເທີ ແລ້ວໄປຈັບເອົາເຫຼົ່າມັນ ມັນເລີຍບໍ່ຖືກ. ສຽງກໍຮອກຢູ່ເທິງ ລອງໄປເບິ່ງຢູ່ເທິງກ່ອນ. ຍິງ ບ່າວເດືອນຍິງຫວ່າງນີ້ແຫຼະ ບາດທີສອງ. ໝາກໄຮ ຄືເຫັນແຕ່ຊ່ວງໝາກລົງ. ເຮົາກໍສັງເກດເຫັນໝາກໄຮສຸກ. ພໍດອກຍິງເຊີງນົກເປົາ. ຫວານ ຫວານອີ່ຫຼີ. ດຽວຊິເກັບເມືອກິນ. ກົກນີ້ຫວານເປັນພິເສດເລີຍ. ບ່າວເດືອນມາແລ້ວນະ ໄດ້ກະຮອກສອງໂຕນະ ໄດ້ກົກນີ້ໂຕໜຶ່ງ ໄດ້ກົກລຸ່ມໂຕໜຶ່ງ ກົກນີ້ເຂົ້າສອງໂຕ ໂຕໜຶ່ງມັນເຫັນກ່ອນ ແລ້ວກະຢູ່ຫັ້ນກະຮອກສອງໂຕ ກຳລັງຊິໄປກົກນັ້ນ ພໍດີບໍ່ຍັງລັດ ມັນເລີຍຢູ່ເທິງພຸ້ນ ບໍ່ເຂົ້າເລີຍບາດນີ້ ສາມໂຕ ຍິງບໍ່ທັນ ບໍ່ໄດ້ຍິງສີ່ລູກຈັກຍິງ ໄດ້ໂຕໜຶ່ງ ໂຕທີສາມ ໂຕໜຶ່ງຍິງ ແລ່ນເຂົ້າພຸ່ມນີ້ເລີຍ ຈັກຕາຍຈັກບໍ່ຕາຍ. ກະຮອກມັນເຂົ້າມາກິນສອງໂຕ ບໍ່ເດີນວ່າ ຂ້ອຍເບິ່ງກະຮອກທາງນີ້ນະ ທາງນີ້ ທາງນີ້ກໍກະຮອກເຂົ້າ ທາງນີ້ອີກ ກະຮອກຫຼາຍອີ່ຫຼີ ແຕ່ວ່າຢາກຍິງກົກນີ້ແດ່ ຢາກຍິງກົກທາງຫຼັງແດ່ ສອງກົກ ກະຮອກເຂົ້າພໍໆກັນເລີຍ. ຕອນນີ້ບໍ່ຍັງໄດ້ສາມໂຕເລີຍ ຊິບໍ່ແຈ້ງກໍໄດ້ດອກ ບໍ່ເດືອນໄດ້ສີ່ໂຕ. ມື້ອື່ນເຊົ້າຄ່ອຍມາໃໝ່ ຄິດວ່າບໍ່ໄດ້ ວ່າຊິລົງເດິກໆພຸ້ນແຫຼະ ປະມານ 8 ໂມງ ແຕ່ວ່າໄດ້ແລ້ວ ອາຫານຊ່ຳນີ້ ມາຄົວໄວ້ ມາປີ້ງໄວ້. ສາມໂຕ ໂຕໜຶ່ງໂຕນ້ອຍ ສອງໂຕໂຕໃຫຍ່. ຄັນຢູ່ກົກດຽວນີ້ ຄັນຍິງກໍບໍ່ເດີນວ່າທາງເທິງມີອີກຫຼາຍກົກ. ຜ່ານກັບແລ້ວນີ້ ເກັບໝາກມ່ວງກ່ອນ. ໝູປ່າກິນຫວ່າງເຊົ້ານີ້ໂລດ ທັງໝູທັງຜ່ານ ຫາກມາເຂົາເຈົ້າຫາແລ່ນ ມາເທື່ອນີ້ຢ້ານຕິດກຶນ. ຫວານ ຫວານ ຫວານແລ້ວກໍອອກມັນ. ກະຮອກເຂົ້າຫຼາຍຢູ່ບໍ່? ຫຼາຍຢູ່. ມາຮອດແລ້ວ ອັນນີ້ປາເຮົາ ແຫ້ງຄັກແລ້ວເດ້. ຄັນເອິບເກືອພໍດີແຫຼະ ແມງວັນມັນກໍບໍ່ຕອມ ບໍ່ຂີ້ໃສ່. ຕົ້ມນ້ຳ ລວກກະຮອກ ເບິ່ງຜົນງານເຮົາ ພີ້ ຫຼາຍຢູ່ເດ້ ເຈັດໂຕ ບໍ່ເດືອນໄດ້ສີ່ ບໍ່ຮຽງໄດ້ໜຶ່ງ ຫ ຫາອາບນ້ຳກ່ອນ ອາບນ້ຳແລ້ວຈຶ່ງຂົ້ວກະຮອກ. ບາງທີບ່າວເດືອນອາດຊິໄດ້ໄປລົງມອງ ລົງຢາມເບິ່ງມອງ. ຮ້ອນອີ່ຫຼີເດ້ ມື້ນີ້ນິ່ງຄັກ ອາກາດຍັງໄຄຢູ່ ອາກາດນິ່ງແບບນີ້ນະ. ບໍ່ເຫັນກັງວົນຢ້ານລົມ ຢ້ານຝົນຕົກແລ້ວຍາກ ເພາະແຖວນີ້ມັນວັງກວ້າງ ຄັນລົມແລ້ວລົມແຮງ. ປະບ່າວພາງພີ່ນ້ອງເອີຍ ບ່າວພາງໂທລະສັບເພແລ້ວ ເອົາໂຕຍິງຍາກກ່ອນ. ອໍ ເຜົາຖ່ານບໍ່? ບໍ່ໄດ້ເນາະ ຖ່ານເນາະ ບໍ່ໄດ້. ໝັ້ນໃຈລອຍ ບໍ່ໄຫວກັບນ້ອງໝາສອງຜົວເມຍນັ້ນແຫຼະ. ໂອ້ ແຮງອີ່ຫຼີໄຟ ມານຳລະຍະ ລະຍະຕະກ່ອນລະ ລະຍະທີ່ຄືຕະຄິວ ຫຼືວ່າອັນນີ້ ຕະເມືອປື ທີ່ລະຍະ ຂີ້ງ່ອຍໄປເອົາເມຍວ່າເດ້. ໂອ້ ໄຟແຮງອີ່ຫຼີ. ອາກາດຮ້ອນ ຜິງໄຟບັດນີ້. ສາມເຕົາພຸ້ນໃດ໋ ເຮັດຄືຜິດກັນນີ້. ໄຄນີ້ຝົນບໍ່ຕົກເນາະ. ນ້ອງບາງຄຳຄິດວ່າຊິຕົກ. ຕອນນີ້ລຸກຂຶ້ນຮຽບຮ້ອຍແລ້ວ ກະຮອກທັງເຈັດໂຕ ມີແຕ່ບ່າວເດືອນວ່າສາມໂຕ ໂຕນ້ອຍນະປີ້ງ ສ່ວນສີ່ໂຕໃຫຍ່ແມ່ນຊິແບ່ງກັນຄົນລະສອງໂຕ. ບ່າວເດືອນເພິ່ນວ່າຊິເຮັດສົ້ມ ສ່ວນບ່າວຮຽງກະປີ້ງໄວ້. ໂອ້ ຂາດເລີຍຫາງມັນ ຖ່າຍ ບໍ່ກ້າຖ່າຍແຈ້ງພີ່ນ້ອງເອີຍ ຢ້ານເປັນທອງຄຳ ລຳໄຍໄຫທອງຄຳ. ທົ່ວເດີມເລີຍໄດ້ ເຈເຊັນ ເບິດມື້ບໍ່ໄດ້ນີ້ ໄປເບິດມື້ບໍ່ໄດ້ເລີຍ. ເຍືອມັນ ບໍ່ໄດ້ຈັກໂຕ. ຈິກເອົານີ້ ບໍ່ຣອງ ນີ້ຕາເຮືອນ ນີ້. ໂອ້ຍ ປີ້ງກະຮອກກ່ອນ ບໍ່ຮູ້ວ່າຊິປີ້ງຝາກພໍ່ເຖົ້າແມ່ເຖົ້າ ຫຼືຊິປີ້ງໃຫ້ພໍ່ປູ່ແມ່ຍ່ານີ້. ອາໂກ ຍາກເດ້ດຽວນີ້ເດ້ພີ່ນ້ອງເອີຍ ມີຫຍັງກະ ເຮົາເປັນ ກະຮອກພີ່ນ້ອງ ຄັນຫາເນາະ. ຄັນມີອາຫານດຽວນີ້ຕ້ອງແບ່ງໄດ້ຫານສອງໄດ້ດຽວນີ້. ແຕ່ກ່ອນນີ້ບໍ່ໄດ້ຫານໃຜ ດຽວນີ້ຫານໄດ້ດຽວນີ້. ຢ່າຄິດວ່າບໍ່ຫານໃຜ ຂາກົບ ຕີນແຫ້ງ ປາແຫ້ງ ປາຫຍັງເບິດ ຈັກໄປໃສແລ້ວ. ຍາກເດ້ ມີຜູ້ສາວນີ້ ແຕ່ກະ ຢ່າເຮັດຄືຜູ້ສາວເກົ່າໄດ໋. ໃຊ່ ມີຜູ້ສາວເກົ່າ ຫາເວົ້າຄືບໍ່ໄດ້ເດ້. ຜັກຫຍ້າຄາຄີງເບິດແລ້ວ ຈັກໜ້ອຍຄືພໍ່ພິມພອນ. ເຮັດແນວໃດ ເຂົາບໍ່ມັກກໍເອົາຄົນໃໝ່ເນາະ ເຮົາຜູ້ລູກຜູ້ຊາຍ ຄົນເກົ່າເຮົາ ເຂົາບໍ່ມັກເຮົາເດ້ ເຮົາກໍຕື້ໄປກໍເບິດສ່ຳນັ້ນແຫຼະ ເຮັດດີທຸກຢ່າງເຂົາບໍ່ເອົາ ເຮົາກໍຫາຄົນທີ່ມັກເຮົາແຫຼະ ຮັກເຂົາຄັ້ງດຽວມັນລຳບາກພີ່ນ້ອງເອີຍ ຢ່າໄປເຮັດເດັດຂາດ ເຮັດຄືບ່າວຮຽງນີ້ ຮັກເຂົາຄັ້ງດຽວນີ້ ທົນເຈັບປວດທໍລະມານຫຼາຍປີ. ດຽວນີ້ຫາຄົນທີ່ມັກເຮົາ ຂີ້ຮ້າຍກໍຢ່າ ແຕ່ວ່າງາມສຳລັບເຮົາ ມີຫຍັງກໍຫານ ດຽວນີ້ວຽກກໍຫານ ວຽກຢູ່ພຸ້ນກໍຕ້ອງມາຊ່ອຍ ລົງໄປຊ່ອຍ ວຽກຢູ່ພີ້ກໍຕ້ອງໄດ້ເຮັດຄືເກົ່າ. ເສຍດາຍເດ້ເນາະ ປາກັບກົບຕອນນັ້ນເນາະ. ບໍ່ ມີແຕ່ປາ ປາແຫ້ງເບິ່ງຄັກ ເຮັດໄວ້ ໃສ່ໝາກງາຂ້າງແນ່ ເຂົາຍັງບໍ່ເຫັນຄຸນຄ່າກໍຍອມແຫຼະ. ຢ້ານເຈົ້າບໍ່ໄດ້ໃສ່ຫົວກິນໄຂ່. ບ່າວຮຽງເປັນຄົນແບບວ່າຮັກດຽວໃຈດຽວ ຮັກຜູ້ໃດແລ້ວກໍຈິງໃຈກັບຜູ້ນັ້ນ ທຸ່ມເທທຸກຢ່າງ ເຮັດສຸດໆແລ້ວ ຄັນເຂົາຍັງບໍ່ມັກກະບໍ່ໄດ້ເສຍດາຍເດ້. ບັກຄົນຊົ່ວຈັ່ງອາຍ ຄັນເຂົາປະກໍບໍ່ໄດ້ເສຍດາຍ ເຮັດສຸດໆແລ້ວ. ແຕ່ມາມື້ທີສອງ ມື້ທີສາມ ແລ້ວກໍໄດ້ຍິນສຽງດັງ. ຖ້າເຮົາໄປໃຫ້ມາໂລດ ໄດ້ໂລດ. ຄືບໍ່ອອກຫ້ຳມັນ ຫ້ຳອອກເປັນຫຍັງນັ້ນ? ບໍ່ຄິວບໍ່ຜູ້ນັ້ນ ຄິວເດ້. ສຽງດັງຄັກໄດ໋ບັດນີ້ ເພິ່ນຊິເຮັດສົ້ມ ສົ້ມກະຮອກ ຈັກຊິເປັນຫຼືບໍ່ ບໍ່ເຄີຍກິນ ແລະບໍ່ເຄີຍເຮັດ. ສຽງດັງຟັງຊັດອີ່ຫຼີມື້ນີ້. ບໍ່ມີອັນນັ້ນ ຫົວຂ່າ. ຈັກໜ້ອຍຊອຍຊີ້ນຊອຍໜັງ. ລວມຊີ້ນກັບຜັກນຳບໍ່? ອັນນີ້ບໍ່ໄດ້ຜັກ ໂອ້ ອັນນີ້ຊອຍກະດູກຜັກ. ສ່ວນກະດູກກະດຽວນີ້ເພິ່ນຕົ້ມໄວ້. ກະຮອກນ້ອຍສາມໂຕເພິ່ນປີ້ງ. ປາດ ປາແຫ້ງຄັກເລີຍ ກິນໄດ້ເລີຍລະບັດຕອນນີ້. ໂອ້ ບໍ່ຮຽງກັບປີ້ງໄວ້ ກິນໄຟໄໝ້ນະ ປີ້ງ. ປີ້ງຂອງເຮົາກໍສຸກຮຽບຮ້ອຍແລ້ວນະ ສາມໂຕ ສ່ຳຊິກິນ ສອງອ້າຍນ້ອງ ສອງຄົນ. ມາເດີພີ່ນ້ອງ ມາເດີກິນເຂົ້າ ມາກິນເຂົ້ານຳດຽວ ກິນເຂົ້ານຳກັນ ຄົນລະໂຕໂລດໄດ໋ ບໍ່ເດືອນ ຊິເອົາໂຕໄຟໄໝ້ນີ້ ຈັກຜູ້ໃດປີ້ງ ເພິ່ນປີ້ງໄປຫວຽດແລ້ວບໍ່ຈັກ. ລົມໂທລະສັບໄດ້ຈົນໄໝ້. ສອງໂຕເຮັດຊົມເລີຍ ຈັກແຊບຢູ່ບໍ່ແຊບ ເຮັດແລ້ວ. ວ້າວ ແຈ່ວແຊບອີ່ຫຼີ ເຮົາຈຸຜ່ານເດ້. ບີປ້ອມ. ເຮົາໂຕໄຟໄໝ້ໃຫ້ອ້າຍຮຽງເພິ່ນກິນ. ປີ້ງກະຮອກ ປີ້ງກະຮອກແນວບໍ່ເບິ່ງ. ພັດລົມໂທລະສັບ. ຊ່ວງນີ້ວຽກວຸ່ນໆນະ ບໍ່ຈັກສ່ຽວທາງເມືອງເຊໂປນຕິດຕໍ່ເຮົາມາ ກັບເຮືອນຍັງບໍ່ແລ້ວ. ຕອນຂ້ອຍເອົາເມຍໃຊ້ບັດເທີນ 50 20 ພັນກໍໄດ້ເນາະ ຊຸມື້ນີ້ ໂອ້ຍ 2 ແສນ ແສນປາຍ ຍັງໜ້ອຍນະ. ຂ້ອຍໃຊ້ແຕ່ລະຄົນ 2 ແສນຂຶ້ນເມືອໝົດ. ພໍເອົາອີກເມຍຕອນນີ້ໜຶ່ງຄົນນີ້ ລວຍ ຊິໄດ້ເງິນຫຼາຍ. ກໍບໍ່ພໍຄືເກົ່າ ຄ່າໃຊ້ຈ່າຍມັນສູງຄືກັນ. ເບຍແຕ່ກ່ອນລັງ 80 ດຽວນີ້ລັງ 240,000. ເຂົາຊ່ວຍເຈົ້າ ເຂົາຊ່ວຍເຈົ້າ 100,000 ບໍ່ພໍເບຍລັງໜຶ່ງ. ຕະກີ້ 20 ພັນກໍໄດ້ຊ່ອຍ. ຕະກີ້ 50 ຫຼາຍສຸດ. ເອົາເມຍອີກຄົນໜຶ່ງເດ້ ໄດ້ຫຼາຍ ໄດ້ເງິນ. 20 ລ້ານຄືຊິບໍ່ພໍເນາະ ກິນເນາະ. ງານນ້ອງດານັ້ນ ເບິດຄ່າໃຊ້ຈ່າຍ 28 ລ້ານປາຍ. ບໍ່ໄລ່ເລັກໆນ້ອຍໆເດ້ ຄ່າໄລ່ເລັກໆນ້ອຍໆນະ ລວມນີ້ ທັງງົວສອງໂຕ ທັງພວກໝູພວກຫຍັງອີກນີ້ ຄົນຊ່ອຍວຽກຊ່ອຍງານ ປະມານ 40 ປາຍພຸ້ນແຫຼະ. ແຕ່ກໍໄດ້ຄືນຫຼາຍຢູ່ ມີທັງ FC ຜູ້ໃຫຍ່ໃຈບຸນ ໝູ່ຄູ່ເຂົ້າຊ່ອຍກໍຫຼາຍເຕີບຢູ່. ຝົນຕົກຈັກໜ້ອຍນີ້ເສັດ. ຄືຢາກຕົກນະ. ຄັນລົມນີ້ບໍ່ເປັນຫຍັງເນາະ. ອັນນີ້ບໍ່ມີຮອດເດືອນ ບໍ່ມີຮອດດາວ. ຝົນຕົກ ຝົນບໍ່ຕົກ ຝົນຕົກ ຝົນບໍ່ຕົກ ຝົນຕົກ ຝົນບໍ່ຕົກ. ແມ່ນອີ່ຫຼີບໍ່? ຄັນຝົນຕົກນີ້ຢ້ານໄໝ້ຢູ່ດອກ. ຫຍ້ຳໄປເບິດກໍເບິດໂລດກະດູກ. ມັນເບິດແອມນະ. ປີກາຍປີຊືນນີ້ມ່ວນ ຢູ່ປ່າຫຼາຍກວ່າຢູ່ບ້ານ ວຽກບໍ່ຄ່ອຍຫຼາຍ. ດຽວນີ້ແຫຼະກະວຽກເພີ່ມຂຶ້ນ ຈັກອີ່ຫຍັງເປັນອີ່ຫຍັງ. ປີໜ້ານີ້ກໍມັນລົງນີ້ບໍ່ເຮັດແນ່ນອນ ຕັ້ງໃຈເຂົ້າປ່າ. ຄືກັນລະປີໜ້າ. ປູກມັນບໍ່ໄດ້ຫຍັງເລີຍ. ໄດ້ຈັ່ງໄດ້ຫຼຸບ ບໍ່ໄດ້ຄ່າດຸດຊ້ຳ. ຈົນບໍ່ກ້າຍ່າງອອກມາແຕ່ເຮືອນ ລົງທຶນຫຼາຍ ຫຼຸບຫຼາຍອີ່ຫຼີ. ຄັນບໍ່ໄດ້ຂາຍແມ່ວິກນຳ ບໍ່ໄດ້ຂີ່ແນ່ນອນລົດໄຖ. ຄິດວ່າຂາຍມັນໄດ້ແນ່ນອນລະຈັກ ສຸດທ້າຍບໍ່ໄດ້. ພາກັນອີ່ມແລ້ວເດ້ ບໍ່ຮຽງກິນກະຮອກໂຕໜຶ່ງກໍບໍ່ເບິດ ແລະໂຕບໍ່ເດືອນຕົ້ມສ່ວນກະດູກນະກະກິນແຕ່ສ່ວນຫາງ ກະແບບນີ້ແຫຼະ ກິນເຂົ້າບໍ່ຄ່ອຍຫຼາຍ ບາງຄັ້ງກະກິນຫຼາຍ ແຕ່ວ່າບາງຄັ້ງກະກິນໜ້ອຍ ຄືສ່ວນຫຼາຍນີ້ ຄັນວ່າມື້ໜຶ່ງນີ້ສອງເທື່ອນີ້ ກິນແຕ່ເຊົ້າແລງນີ້ແມ່ນກິນຫຼາຍ ແຕ່ວ່າມື້ນີ້ນີ້ກິນສາມເທື່ອ ກ່ອນຊິໄປລະແລງກະກິນ ກິນຈົນອີ່ມຄັກອີ່ມແນ່. ສາເຫດທີ່ມັກເຂົ້າປ່າກໍແບບນີ້ແຫຼະພີ່ນ້ອງເອີຍ ມັນກໍບໍ່ໄດ້ຄ່ອຍໃຊ້ເງິນ ຄືຕັ້ງແຕ່ມາ ຕັ້ງແຕ່ອອກຈາກປ່າ ອອກຈາກບ້ານວານນີ້ນະ ຈົນຮອດມື້ນີ້ ແລ້ວກໍຮອດມື້ອື່ນ ບໍ່ໄດ້ໃຊ້ເງິນເລີຍ. ຄັນຢູ່ບ້ານແຫຼະ ອາກາດຮ້ອນແບບນີ້ ຈັ່ງໃດກໍຢາກແນວເຢັນໆ ຢາກນ້ຳເຢັນ ພວກເອັມຮ້ອຍ ພວກນ້ຳຫວານແບບນີ້ນະ ມັນກໍເປືອງ. ເວລາຢູ່ປ່າແຫຼະ ເຮົາມີເງິນກໍມັນຊື້ໃຊ້ບໍ່ໄດ້ນະ ກໍເລີຍບໍ່ໄດ້ຄ່ອຍໄດ້ກິນຫຍັງເລີຍ. ກາເຟຊອງໜຶ່ງກໍບໍ່ກິນ ກິນແຕ່ບາງຄັ້ງບາງຄາວຊື່. ມື້ນີ້ກະຖືວ່າໝານຢູ່ ໄດ້ກະຮອກເຈັດໂຕ ແລ້ວກະມື້ອື່ນຖ້າລຸ້ນອີກ ມື້ສຸດທ້າຍວ່າຊິໝານຫຼືບໍ່ໝານ ຊິໄປໝ່ອງເກົ່າຫັ້ນແຫຼະ. ເອົ້າ ສຳລັບອີພີນີ້ກະຂໍຈົບໄວ້ພຽງເທົ່ານີ້ກ່ອນພີ່ນ້ອງ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າຕິດຕາມໃນອີພີຕໍ່ໄປພີ່ນ້ອງ. ຂໍຂອບໃຈ. ບາຍ.